ນີ້ເປັນຮອບທີສາມແລ້ວເນາະ ຮອບສຸດທ້າຍແລ້ວເນາະ. ກໍເອົາກັນມ່ວນຊື່ນແບບລາວໆເນາະ. ນີ້ເປັນຮອບທີສອງ ເຂົ້າຮອບທີສາມແລ້ວເນາະ ເປັນຮອບທີສາມ ກໍເຊິ່ງເປັນຄວາມເບີກບານມ່ວນຊື່ນປະເພນີ ທີ່ທາງວັດລາວຊາວພຸດໄດ້ຈັດທຳຂຶ້ນທຸກໆປີເນາະ. ເປັນບຸນປີໃໝ່ລາວ ປີໜຶ່ງມີເທື່ອດຽວ ກໍຂໍໃຫ້ໂລກໄພໄຂ້ເຈັບ ທີ່ໃຫ້ມາທຳບຸນວັດລາວຊາວພຸດກໍຫາຍເຈັບ ຫາຍປ່ວຍ ຫາຍພະຍາດໂລຄາເດີເນາະ. ບໍ່ມີເຈັບ ບໍ່ມີໄຂ້ ບໍ່ມີປ່ວຍ ໄດ້ສົ່ງນ້ຳອົດນ້ຳກະໃຫ້ຫາຍເຈັບຫາຍປ່ວຍເນາະ ໄປກັບປີເກົ່າ ໄປກັບປີເກົ່າເນາະ ໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ຍາດໂຍມທີ່ເດີນທາງມາທຳບຸນເນາະ. ເປັນນ້ຳທີ່ພະສົງເພິ່ນເປັນນ້ຳພະພຸດທະມົນເນາະ ເປັນພະພຸດທະມົນໃຫ້. ດ້ານໃນນີ້ອາດຈະບໍ່ໄດ້ ດ້ານໃນເພາະມີເຄື່ອງສະໜາມເນາະ ແມ່ນບໍ່ ຈະເອເລັກໂທຣນິກເນາະ ຈະໄດ້ກະລະວັງກັນໜ້ອຍໜຶ່ງ ລະວັງກັນໜ້ອຍໜຶ່ງເນາະ ລະວັງກັນໜ້ອຍໜຶ່ງ. ມ່ວນກັນແບບລາວໆ ມ່ວນກັນແບບລາວໆ ປີໜຶ່ງມີເທື່ອດຽວ. ກໍຂໍໃຫ້ສິ່ງຊົ່ວຮ້າຍ ສິ່ງທີ່ບໍ່ດີເນາະ ໃຫ້ຫາຍໄປກັບປີເກົ່າ ຫາຍໄປກັບປີເກົ່າເນາະ ໃຫ້ໄດ້ຮັບແຕ່ປີໃໝ່ກໍມີໂຊກມີໄຊ ສຸຂະພາບແຂງແຮງກັນທຸກໆຄົນເດີເນາະ. ອີກຮອບໜຶ່ງ ອີກຮອບໜຶ່ງເນາະ ອີກຮອບໜຶ່ງ ຍັງອີກຮອບໜຶ່ງ ໄປຊ້າໆ ໄປຊ້າໆ. ໂອ້ ຄູບາອາຈານເຮົາ ຂີ່ລົດ ນັ່ງລົດ ຄອຍຫົດນ້ຳ ເພື່ອຄວາມເປັນສິລິມົງຄົນໃຫ້ແກ່ຍາດໂຍມເນາະ. ອັນນີ້ກໍເປັນລົດນາງສັງຂານເນາະ ເປັນຜູ້ເຖົ້າຜູ້ແກ່ນຳພານຸ່ງແຕ່ງກາຍງາມໆເນາະ ແລ້ວກໍມີລູກມີຫຼານ ເຂົ້າໃຈວ່າເປັນນາງສັງຂານປີທີ່ແລ້ວກໍມາຮ່ວມນຳເນາະ ເປັນພິທີໃຫ້ແກ່ຄວາມເປັນສິລິມົງຄົນໃຫ້ແກ່ລູກໃຫ້ແກ່ຫຼານເນາະ. ອັນນີ້ເປັນຂະບວນລົດ ລົດນາງສັງຂານ ມີເຈັດນາງເນາະ ນາງສັງຂານປີນີ້ນີ້ຂີ່ຄວາຍເນາະ ປີນີ້ນີ້ຂີ່ຄວາຍ ໃນປີພຸດທະສັກກະລາດ 2555 ເປັນຄວາມເບີກບານມ່ວນຊື່ນແບບລາວໆ. ອີກຮອບໜຶ່ງ ຍັງເຫຼືອອີກຮອບໜຶ່ງເນາະ ຍັງອີກຮອບໜຶ່ງ. ຂະບວນນຳຫຼັງນີ້ເປັນຂະບວນມ່ວນຊື່ນ ເຊິ່ງສະມາຄົມ ເປັນສະມາຄົມແມ່ຍິງເນາະ ເປັນສະມາຄົມແມ່ຍິງ ໃຫ້ຄວາມເບີກບານມ່ວນຊື່ນ ຮ້ອງລຳທຳເພງ ເປັນປະດັບຄວາມມ່ວນຄວາມຊື່ນ ປີໃໝ່ລາວເຮົາເນາະ ປີໃໝ່ລາວເຮົາເນາະ ໃສ່ຊຸດງາມໆ ອີ່ຫຍັງນີ້ເນາະ ສີແກ້ມ ປີໜ້ານີ້ອາຈານໃຫຍ່ເອີຍ ຊຸດນີ້ມັນຕ້ອງໄດ້ຊຸດດຽວເດ້ ຊຸດນີ້ເນາະ ຊຸດມັນຫຼາຍຈັ່ງ ປີໜ້ານີ້ມັນຈະເປັນຊຸດເຕັມເລີຍວ່າຊັ້ນເນາະ ປີໜ້າ ປີໜ້າ.